ການ ທີ່ເຮົາຮັກຄົນຄົນໜຶ່ງແຕ່ບໍ່ໄດ້ເປັນເຈົ້າຂອງ, ບໍ່ມີສິດຄອບຄອງສິ່ງນັ້ນ, ແລ້ວເຮົາຈະມີຄວາມສຸກໄດ້ແນວໃດ? ມີຫຼາຍຄົນເຄີຍເປັນບໍ່? ຂ້ອຍເຄີຍຮັກຜູ້ຍິງຄົນໜຶ່ງ, ຂ້ອຍຮັກເຂົາຫຼາຍ ແລ້ວກະຮູ້ສຶກວ່າຢາກໃຫ້ເຂົາມີທຸກສິ່ງທຸກຢ່າງ ແລ້ວກະຢາກໃຫ້ເຂົາມີຄວາມສຸກ. ຂ້ອຍຍອມເຮັດທຸກສິ່ງທຸກຢ່າງເພື່ອເຂົາ ແລະ ຂ້ອຍຄາດຫວັງວ່າຂ້ອຍຈະຢູ່ກັບເຂົາຢ່າງມີຄວາມສຸກໃນອະນາຄົດ. ແຕ່ນັ້ນມັນເປັນພຽງສິ່ງທີ່ເຮົາຄາດຫວັງເນາະ, ມັນບໍ່ໄດ້ເປັນທີ່ຄວາມຫວັງ ຫຼືວ່າເປັນຄວາມຕ້ອງການຂອງເຂົາ. ເຂົາອາດຈະເຄີຍຮັກເຮົາ, ເຄີຍເຂົ້າມາໃນຊີວິດເຮົາກໍຈິງ, ມັນກໍແມ່ນຄວາມຈິງ, ແຕ່ເຂົາບໍ່ໄດ້ຫວັງ, ບໍ່ໄດ້ຄາດຫວັງທີ່ເຮົາຕັ້ງໄວ້, ເຂົາບໍ່ໄດ້ຄິດວ່າຈະໃຊ້ຊີວິດຄືກັບສິ່ງທີ່ເຮົາຄາດຫວັງເນາະ. ດັ່ງນັ້ນ ການທີ່ເຮົາຮັກຄົນຄົນໜຶ່ງ ມັນຈະບໍ່ມີຄວາມສຸກ ແລະ ສຸດທ້າຍນະ ມີມື້ໜຶ່ງເຂົາກໍອອກຈາກຊີວິດເຮົາໄປ ແລະ ມັນເປັນມື້ທີ່ວ່າຂ້ອຍເຈັບປວດສຸດ, ມັນເປັນມື້ທີ່ຂ້ອຍຢູ່ຄົນດຽວດຽວດາຍ, ຂ້ອຍກໍມີແຕ່ຮ້ອງໄຫ້ເສຍນ້ຳຕາ. ຈິດໃຈຂ້ອຍມັນຮ້ອນແຮງທີ່ສຸດ ທີ່ວ່າຄຶດຈະເຜົາທຸກຢ່າງໃນອ້ອມຂ້າງ ແລະ ລວມທັງຕົວເອງເນາະ. ມັນເປັນມື້ໜຶ່ງທີ່ເຮົາຄຶດຮູ້ສຶກວ່າຢາກຕາຍນີ້ແຫຼະ. ແຕ່ວ່າ ແລ້ວເຮົາຈະມີວິທີຄິດແນວໃດທີ່ວ່າຈະໃຫ້ມັນສາມາດມີຄວາມສຸກໄດ້ເນາະ? ຂ້ອຍກໍບໍ່ຊ່າງຊິເຮັດແນວໃດແຫຼະ. ແຕ່ມາມື້ໜຶ່ງຂ້ອຍກໍເລີຍຕັດສິນໃຈຖາມໝູ່ຄູ່ ຫຼືວ່າໝູ່ເພື່ອນຫຼາຍຄົນ, ຖາມລຸ້ນອ້າຍລຸ້ນນ້ອງເຂົາ. ເຂົາມີຄົນໜຶ່ງເນາະ, ເຂົາກໍບອກວ່າ ນ້ອງເຄີຍໄປໃນສະຖານທີ່ທຳມະຊາດ ຫຼືວ່າສະຖານທີ່ໃດໜຶ່ງບໍ່? ເຮົາກໍວ່າ ເອີ ເຄີຍໄປ. ແລ້ວລາວບອກຂ້ອຍວ່າ ໃນທຳມະຊາດນັ້ນມັນມີຕົ້ນໄມ້, ພູເຂົາ, ໜ້າຜາ, ສຽງນົກ, ຝູງກາ, ມີປ່າໄມ້, ມີອີ່ຫຍັງຫຼາຍໆຢ່າງທີ່ໜ້າຊື່ນຊົມ ແລະ ສວຍງາມທີ່ສຸດ, ທັງໆທີ່ບໍ່ມີໃຜເປັນເຈົ້າຂອງຂອງມັນໄດ້ເລີຍ. ແລ້ວລາວກໍບອກວ່າ ຄວາມຮັກກໍຄືກັບທຳມະຊາດນີ້ແຫຼະ. ການທີ່ເຮົາຮັກຄົນຄົນໜຶ່ງ, ເຮົາບໍ່ສາມາດຄິດທີ່ຈະຄອບຄອງມັນໄດ້. ຖ້າເຮົາຢາກມີຄວາມສຸກ, ໃຫ້ເຮົາຊື່ນຊົມຄວາມດີ, ຄວາມສວຍງາມ, ເໝືອນຄືກັບທີ່ເຮົາກຳລັງຊື່ນຊົມຄວາມສວຍງາມຂອງທຳມະຊາດ, ໂດຍທີ່ເຮົາບໍ່ເຄີຍໄດ້ເປັນເຈົ້າຂອງ ແລະ ຄອບຄອງສິ່ງນັ້ນແມ້ແຕ່ໜ້ອຍດຽວ, ກໍສາມາດມີຄວາມສຸກໄດ້. ຫວັງວ່າຄລິບນີ້ຈະຊ່ວຍທ່ານ ແລະ ຄົນທີ່ທ່ານຮັກໄດ້.